ເຊີນທ່ຽວຊົມງານບຸນນໍເປເຈົ້າ ປະຈຳປີ 2026 ທີ່ສວນບັນດາເຜົ່າ ລະຫວ່າງ 12 ຫາ 14 ທັນວານີ້. ພິທີເປີດງານບຸນນໍເປເຈົ້າ ປະຈຳປີ 2026 ຂອງສວນບັນດາເຜົ່າ ໄດ້ຈັດຂຶ້ນໃນວັນທີ 12 ທັນວາ 2025 ທີ່ສວນບັນດາເຜົ່າ ບ້ານດານຊີ ເມືອງນາຊາຍທອງ ນະຄອນຫຼວງວຽງຈັນ. ໃຫ້ກຽດເຂົ້າຮ່ວມໂດຍທ່ານ ບຸນຊູ ພະວິເສດ ຮອງເລຂາພັກເມືອງ, ປະທານຄະນະກຳມະການປົກຄອງເມືອງນາຊາຍທອງ, ທ່ານ ເຢຍເກຢາ ໜຈ.ຈົງ ອະດີດຮອງປະທານສູນກາງແນວລາວສ້າງຊາດ, ທີ່ປຶກສາສວນບັນດາເຜົ່າ, ພ້ອມດ້ວຍບັນດາທ່ານຜູ້ຕາງໜ້າຈາກພະແນກ, ຫ້ອງການຕ່າງໆຂອງເມືອງນາຊາຍທອງ, ນາຍບ້ານສີ່ບ້ານ, ຕະຫຼອດຮອດນາງງາມສາວມົ້ງ, ນັກຮ້ອງສຽງດີ ແລະ ແຂກຖືກເຊີນເຂົ້າຮ່ວມ. ໃນພິທີດັ່ງກ່າວ, ທ່ານ ພູວົງ ພະມີສິດ ປະທານສວນບັນດາເຜົ່າ ໄດ້ຂຶ້ນລາຍງານການຈັດງານ ແລະ ຈຸດປະສົງຂອງບຸນນໍເປເຈົ້າ ທີ່ໄດ້ຈັດຂຶ້ນຢູ່ສວນບັນດາເຜົ່າເປັນປະຈຳທຸກໆປີໃຫ້ຮູ້ວ່າ, ຊຶ່ງພວກເຮົາໄດ້ສືບຕໍ່ຈັດງານມາເປັນປີທີ 8 ແລ້ວ. ໃນປີນີ້ ເລີ່ມດຳເນີນງານໃນລະຫວ່າງວັນທີ 12 ຫາ 14 ທັນວາ 2025 ໄດ້ຮັບການຊຸກຍູ້ສົ່ງເສີມຈາກທຸກພາກສ່ວນ, ໂດຍສະເພາະປີນີ້ພິເສດ, ທາງສວນບັນດາເຜົ່າໄດ້ຮ່ວມກັບອົງການປົກຄອງເມືອງນາຊາຍທອງ ພ້ອມດ້ວຍບັນດາຫ້ອງການຕ່າງໆ ກໍໄດ້ເອົາໃຈໃສ່ໃຫ້ທິດຊີ້ນຳການຈັດງານໃນຄັ້ງນີ້ຢ່າງໃກ້ຊິດຕິດແທດ ແລະ ຍັງມີສີ່ບ້ານທີ່ໄດ້ເຂົ້າມາຮ່ວມນຳພວກເຮົາໃນປີນີ້ ເຊັ່ນ ບ້ານດານຊີ, ບ້ານນາສ້ຽວ, ບ້ານປາກແຫດ ແລະ ບ້ານໂພໄຊອີກດ້ວຍ. ພາຍໃນງານມີການວາງສະແດງຂາຍສິນຄ້າບັນດາເຜົ່າ, ເຊິ່ງມີຫຼາກຫຼາຍສິນຄ້າ, ທັງເປັນສິນຄ້າໂອດອບ ແລະ ທົ່ວໄປ, ມີການແຂ່ງຂັນປະກວດນັກຮ້ອງສຽງດີ, ຄັດເລືອກນາງສາວງາມເຜົ່າມົ້ງນະຄອນຫຼວງວຽງຈັນ. ນອກນັ້ນ, ຍັງມີການປະຕິບັດຕາມຮີດຄອງປະເພນີປີໃໝ່ຂອງເຜົ່າມົ້ງ ເຊັ່ນ ວຽນຫຍ້າຄາ ແລະ ແກວ່ງໄກ, ສູ່ຂວັນຜູກແຂນ, ຕຳເຂົ້າປ່ຽງ, ໂຍນໝາກຂອນ ແລະ ແຂ່ງຂັນກິລາຍິງໜ້າເກັກ, ຕີໝາກຄາງ, ຊົນງົວ ແລະ ອື່ນໆ. ຈຸດປະສົງໃນການຈັດງານປີ 2026 ນີ້ ເພື່ອເປັນການສົ່ງເສີມການທ່ອງທ່ຽວພາຍໃນໃຫ້ດີຂຶ້ນ ແລະ ເປັນການຮັກສາຮີດຄອງປະເພນີວັດທະນະທຳອັນດີງາມນີ້ໄວ້, ສົ່ງເສີມໃຫ້ບັນດານ້ອງໆ, ບໍ່ວ່າຈະເປັນການປະກວດນັກຮ້ອງ ແລະ ການປະກວດນາງສາວງາມມົ້ງນີ້ ຊ່ວຍສົ່ງເສີມໃຫ້ເຂົາເຈົ້າກ້າສະແດງອອກ, ເປັນເວທີໜຶ່ງທີ່ໃຫ້ນ້ອງໆເຂົ້າມາເປັນບ່ອນຝຶກຝົນຫຼໍ່ຫຼອມຕົນເອງ, ໃຫ້ຕົນເອງມີຄວາມກ້າຫານ ແລະ ໄດ້ຮັບຄວາມຮູ້ຄວາມສາມາດ ພ້ອມທັງປະສົບການອອກໄປສູ່ສັງຄົມ. ເພາະເວທີແຫ່ງນີ້ເຄີຍສ້າງນາງສາວງາມມີຄຸນນະພາບ, ສາມາດໄປແຂ່ງຂັນໄດ້ເຖິງເວທີລະດັບໂລກມາແລ້ວ ແລະ ນ້ອງໆທີ່ໄດ້ຮັບຕຳແໜ່ງ ກໍລ້ວນແລ້ວແຕ່ເປັນບຸກຄົນທີ່ມີຄວາມຮູ້ຄວາມສາມາດ ເຂົ້າໄປຮັບໃຊ້ສັງຄົມ, ເຮັດກິດຈະກຳດີໆ ເປັນແບບຢ່າງໃຫ້ແກ່ນ້ອງໆລຸ້ນຫຼັງ ແລະ ຍັງສະແດງໃຫ້ເຫັນວ່າ ຜູ້ຍິງຂອງຊົນເຜົ່າມົ້ງກໍມີຄວາມສາມາດບໍ່ແພ້ຊົນເຜົ່າອື່ນ. ທ່ານ ພູວົງ ພະມີສິດ ກ່າວຕື່ມວ່າ, ງານນີ້ຈັດຂຶ້ນມາທຸກປີ ເພື່ອຢາກສົ່ງເສີມຄວາມສາມັກຄີບັນດາເຜົ່າ, ຮັກສາຮີດຄອງປະເພນີ, ສົ່ງເສີມໃຫ້ຜູ້ມາເຂົ້າປະກວດໄດ້ຮັບສິ່ງທີ່ດີໆກັບໄປ ແລະ ງານນີ້ກໍເປັນກິດຈະກຳອັນໜຶ່ງປະຈຳປີຂອງສວນບັນດາເຜົ່າ, ເພາະພະນັກງານພວກເຮົາສ່ວນຫຼາຍກໍແມ່ນຄົນເຜົ່າມົ້ງ, ກໍຢາກໃຫ້ເຂົາເຈົ້າໄດ້ຫຼິ້ນໄດ້ກິນໄປພ້ອມກັນ. ດັ່ງນັ້ນໃນປີນີ້ ພວກເຮົາຈຶ່ງໄດ້ປ່ຽນຊື່ຈາກສວນພຶກສາມາເປັນສວນບັນດາເຜົ່າ, ເພາະພວກເຮົາເນັ້ນໃສ່ການສົ່ງເສີມວັດທະນະທຳບັນດາເຜົ່າ. ຄົນຫຼາຍຈຶ່ງບໍ່ຊົນ.